ມື້ນີ້ກໍທັກທາຍສະບາຍດີເນາະ. ມື້ນີ້ກໍຊິພາມາສອນວິທີເຮັດຖັງເກັບລົມເນາະ, ຖັງເກັບລົມຂອງປືນລົມບ້ານເຮົານີ້ແຫຼະນີ້. ງານມືຂອງບ້ານໆເລີຍນີ້ ງານມືນີ້. ພາມາເຮັດກັນນີ້ ອັນນີ້ຈຸກຫົວລົດຈັກເນາະ ຫຼືວ່າຫົວລົດມໍເຕີໄຊນີ້. ອັນນີ້ກໍວິທີການເຮັດນີ້ ນີ້ກໍເຈາະຮູຂຶ້ນ ຮູລົມຂຶ້ນນີ້. ເຮັດແບບບ້ານໆ ເຮັດແບບງ່າຍໆເລີຍເນາະ. ອັນນີ້ກໍຜ່າຂ້າງເຂົ້າມາເລີຍ ນີ້ກໍຫີນເຈຍ ໃສ່ຫີນເຈຍປາດເລີຍເນາະ, ປາດເຂົ້າມາຮອດນີ້ເລີຍ. ອັນນີ້ກໍໄດ້ ອັນນີ້ກໍເຮັດລີ້ນ ເຮັດລີ້ນ ຫຼືວ່າໄລ່ເກາະມັນເນາະ. ນີ້ໄລ່ເກາະມັນນີ້ ກໍຕີເຫຼັກ ເຕັດຕະປູ ເຫຼັກຕະປູ ນີ້ມາໃສ່ນີ້ ນີ້ໃສ່ຕົວນີ້ ຂັດໄວ້ ເຮັດແບບບ້ານໆເລີຍເນາະນີ້. ນີ້ ແລ້ວກໍຂັດໂລດນີ້ກໍ ອັນນີ້ກໍເຮັດລີ້ນອັດລົມ ລີ້ນອັດລົມກໍເຮັດແບບບ້ານໆ ເຮັດແບບງ່າຍໆເລີຍເນາະ. ນີ້ເຮັດລີ້ນແບບງ່າຍໆ ແລ້ວເອົາຫີນເຈຍເຮົານີ້ແຫຼະຂັດ ຂັດ ຂັດເລີຍ. ນີ້ກໍເຊື່ອມ ເຮັດແບບງ່າຍໆເລີຍນະ ເຮັດແບບບ້ານໆເຮົາ ງານບ້ານໆໄປເລີຍນີ້. ມາເບິ່ງກັນເລີຍນີ້ ນີ້ເຫັນບໍ່ນີ້ ເຮັດແບບງ່າຍໆນີ້. ອັນນີ້ກໍມາປະກອບໃສ່ນີ້ ນີ້ ໃສ່ນີ້ເນາະ ອັນນີ້ປຶບ ນີ້ ນີ້ອັດ ເວລາຊິສູບລົມປຶບ ມັນກໍອັດເຂົ້າໄປນີ້ ຕົວນີ້ກໍເກາະໄວ້ ປັບ